ສະບາຍດີພີ່ນ້ອງ ແມ່ອຳມາຮອດລາວແລ້ວເດີ. ມາຮອດວັນທີ 27 ວັນທີ 28 ມື້ນີ້ກໍເລີຍໄປບຸກຜ້າຫົ່ມ ເພາະວ່າແມ່ອຳຈະຢູ່ເກົາຫຼີບໍ່ໄດ້. ລູກຄ້າໂທມານຳເອົາຜ້າຫົ່ມ ລູກຄ້າຂາປະຈຳເນາະ. ແຕ່ລະປີເນາະ ແມ່ອຳຈະເຮັດຜ້າຫົ່ມຍາມໜາວ ລູກຄ້າໂທມານຳທຶດໆ ແມ່ອຳກໍເລີຍຮ້ອນໂຕ ຢ້ານເສຍລູກຄ້າໄປ ກໍເລີຍກະໂດດມາ ໄປຊື້ຜ້າຫົ່ມເນາະ. ຕອນນີ້ແມ່ອຳຕ້ອງການຄົນຫຍິບຜ້າຫົ່ມ ມາຫຍິບຢູ່ເຮືອນກໍໄດ້ ເອົາໄປຫຍິບຢູ່ເຮືອນຕົວເອງກໍໄດ້ເນາະ. ການຫຍິບຜ້າຫົ່ມກໍຫຍິບອ້ອມໄປຊື່ໆເນາະ ລາຄາຜືນໜຶ່ງ 3000 ກີບ ມື້ໜຶ່ງສາມາດຫຍິບໄດ້ 100 ປາຍຜືນ. ແລ້ວຜູ້ໃດທີ່ວ່າຢາກຫຍິບເສື້ອໄໝ ແມ່ອຳກໍມີໃຫ້ຫຍິບຕະຫຼອດປີເນາະ ຮັບຕະຫຼອດທົ່ວນະຄອນຫຼວງເນາະ. ຄັນວ່າຢູ່ວັງວອກວັງວຽງ ຢູ່ໄກຫັ້ນນະ ຝາກຂົນສົ່ງໄປ. ຜູ້ໃດທີ່ຕ້ອງການຫຍິບເນາະ ຢ່າລືມທັກມາ. ເສື້ອໄໝມີຕະຫຼອດປີເລີຍ ບໍ່ຂາດ. ລາມແຕ່ອັນພື້ນດິນຈົນຮອດເທິງເຮືອນ. ສະໝັກມາໄດ້ເລີຍ. ຢູ່ແຖວວັງວອກວັງວຽງກໍເອົາໄປຫຍິບ ເອົາໄປຫຍິບຢູ່ບ້ານ. ໂຕໜຶ່ງ 16 ພັນ. ເອົາ ສາວນ້ອຍກໍມີ ຜູ້ໃດຢາກໄດ້ທັກມາ. ປະມານນີ້ເນາະ. ເຮືອນແມ່ອຳປານຮັງໜູເດ້ທຸກຄົນ. ຜູ້ຢາກໄດ້ທັກມາ. ມັນບໍ່ແມ່ນເຮືອນແລ້ວນີ້ ເປັນສາງເກັບເຄື່ອງແລ້ວນີ້.